ກໍຄືມື້ນີ້ຫາຂ້ອຍມາຢ້ຽມມາຢາມເຈົ້າ. ເຈົ້າ. ພໍດີມີຜູ້ໃຫຍ່ໃຈດີ ເພິ່ນວ່າຢາກເຫັນພໍ່ບ່າວຊິງ ໃຫ້ບ່າວແອນນະມາຢ້ຽມມາຢາມເບິ່ງດູວ່າ ໜ້າຕາລາວນະເປັນຈັ່ງໃດ ເພາະວ່າທາງບ່າວແອນນີ້ກໍບໍ່ໄດ້ເຄີຍເຫັນຈັກເທື່ອໃດ ວ່າໜ້າຕາເປັນຈັ່ງໃດ ຫາກໍເຫັນຕອນແລກໆນີ້ແຫຼະ ກັບພໍ່ແມ່ພີ່ນ້ອງ FC ເຫັນພ້ອມກັນເລີຍ. ກໍບໍ່ມີຫຍັງມາຝາກຫຼາຍເດີ. ເຈົ້າ. ມີເຂົ້າ 5 ກິໂລ. ເຂົ້າ 5 ໂລ. 5 ກິໂລມາຝາກ. ເຈົ້າ. ມາແຕ່ທາງໃດອັນນີ້ນະ? ຕັດພື້ນ. ມາແຕ່ທາງໃດລາວຖາມ. ຕັດພື້ນ. ມາແຕ່ຕັດພື້ນພີ່ນ້ອງ ລາວເປັນຄົນຫູໜັກ ລາວບໍ່ຄ່ອຍໄດ້ຍິນ. ໂອ້ຍ ຢາກເຮັດອັນນັ້ນແຫຼະ ເຕົາຫັ້ນແຫຼະ. ໂອ້ ອາຍຸນີ້ 70 ປີ. 72 ປີ. ຍັງເຮັດເຕົາໄດ້ເສີຍ. ອັນນີ້ບໍ່ວຽກແຕ່ລະມື້ນະ? ໂອ້ ອັນນີ້ວຽກເນາະ. ໃຊ້ມືບໍ່ຕັດອັນນີ້ນະ? ມືລະຜ່ານ. ເພື່ອຊິຂາດ ອັນນີ້ກໍໃຊ້ມື. ປາດໂທ້ ອັນນີ້ໃຊ້ມືຕັດເອົາເລີຍເນາະ. ມີແຕ່ມືໝົດແຫຼະ. ໂອ້ ພໍໄດ້ຊື້ບັກພິກ ໄປໄດ້ແປ້ງນົວເນາະ. ໂດຍ. ຊື້ເຂົ້າ ເວົ້າງ່າຍໆກໍໄດ້ ອາໄສເຮັດຖ່ານ ອາໄສພໍໄດ້ຊື້ເຂົ້າຊື້ນ້ຳກິນເນາະພີ່ນ້ອງ ສອງເຖົ້າ. ລູກເຕົ້າກໍໄປທາງໃຜທາງມັນແຫຼະ ມີຄອບຄົວທາງໃຜທາງມັນ ເລີຍຢູ່ສອງເຖົ້າ. ໄດ້ເທື່ອລະຈັກສິບອັນນີ້ນະ? 12. 12 ສອບ. ເຈົ້າບໍ່ເປັນຄົນຂວັດຫຼືວ່າລາວ? ຂ້ອຍນີ້ແຫຼະຂວັດ. ລາວນະເປັນຄົນຕັດພື້ນ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວເນາະ. ເອົາ ເຊິ່ງເປີດພາບມາຕອນນີ້ກໍຢູ່ໃນບໍລິເວນຂ້າງທາງເດີພີ່ນ້ອງເອີຍ ກຳລັງຈະເດີນທາງໄປບ້ານຂອງອ້າຍສິງເພິ່ນນັ້ນແຫຼະ. ເຊິ່ງມື້ວານນີ້ທາງບ່າວແອນເດີນທາງໄປກະບໍ່ເຫັນເພິ່ນຊ້ຳເນາະພີ່ນ້ອງ ກະບໍ່ຮູ້ວ່າທາງລາວໄປໃສ ລາວໄປຂຸດກະປູບໍ່ ຫຼືວ່າຈັ່ງໃດຫັ້ນແຫຼະ ເຮົາກະຍັງບໍ່ຮູ້ເນາະ. ເຊິ່ງມື້ນີ້ກໍເລີຍຈະເດີນທາງໄປຫາທາງພໍ່ເພິ່ນເນາະພີ່ນ້ອງເນາະ. ກໍພໍດີວ່າມີຜູ້ໃຫຍ່ໃຈດີວ່າຢາກໃຫ້ບ່າວແອນນະເຂົ້າໄປເບິ່ງທາງຄອບຄົວພໍ່ບ່າວສິງແດ່ວ່າເປັນຈັ່ງໃດຫັ້ນແຫຼະເນາະ. ເຊິ່ງແມ່ນວ່າບ່າວແອນກໍຍັງບໍ່ເຄີຍເຫັນພໍ່ບ່າວສິງຈັກເທື່ອເນາະ ແລະ ທີນີ້ທາງຜູ້ຫຼັກຜູ້ໃຫຍ່ເພິ່ນກໍເລີຍວ່າໃຫ້ບ່າວແອນເຂົ້າໄປເບິ່ງພໍ່ບ່າວສິງເບິ່ງດູ ເພິ່ນຢາກເຫັນຄອບຄົວທາງພໍ່ບ່າວສິງນັ້ນແຫຼະວ່າເປັນຈັ່ງໃດຈັ່ງໃດນັ້ນແຫຼະເນາະພີ່ນ້ອງເນາະ. ເຊິ່ງມື້ນີ້ໄປບ່າວແອນກໍໄດ້ຊື້ເຂົ້າ 5 ກິໂລເນາະພີ່ນ້ອງເນາະ. ທາງຜູ້ໃຫຍ່ໃຈດີເພິ່ນວ່າ ຖ້າວ່າເຂົ້າໄປແລ້ວຊື້ເຂົ້າໄປແດ່ເດີຈັກ 5 ກິໂລ ຫຼືວ່າເປັນກະເປົານ້ອຍໆຫັ້ນແຫຼະເນາະພີ່ນ້ອງເນາະ. ກໍຄືເຂົ້າອັນນີ້ກໍນຳເຂົ້າຈາກໄທນັ້ນແຫຼະເນາະພີ່ນ້ອງ. ເຊິ່ງແມ່ນວ່າບ່າວແອນກໍຢາກໄດ້ເດ້ພີ່ນ້ອງເອີຍ ກະເປົາແບບນີ້ ບ່າວແອນຫາຖາມຢູ່ຝັ່ງລາວແລ້ວ ມັນບໍ່ມີພີ່ນ້ອງເອີຍ. ບໍ່ເອົາດອກໂລໂກ້ຂອງເພິ່ນຫັ້ນນະພີ່ນ້ອງ ແບບວ່າຢາກໄດ້ກະເປົາແບບນີ້ ແບບວ່າໃສ່ເຂົ້າໄປໃຫ້ພໍ່ແມ່ພີ່ນ້ອງ FC ຫຼືວ່າຄົນຍາກຈົນ ແບບວ່າມັນຫິ້ວງ່າຍຫັ້ນນະ. ແລະ ຫຼັງຈາກທີ່ໄດ້ກະເປົາມາແລ້ວ ບ່າວແອນນະວ່າຊິເອົາເຂົ້າບ່າວແອນເອງເນາະພີ່ນ້ອງ ເອົາເຂົ້າບ່າວແອນເອງ ເພາະວ່າບ່າວແອນກະພໍມີຢູ່ດອກເຂົ້າເນາະພີ່ນ້ອງເນາະ. ກໍເລີຍວ່າຈະໄດ້ແຕ່ກະເປົາມັນ ແຕ່ວ່າມັນກະບໍ່ມີ. ເຊິ່ງບ່າວແອນກະຊິໄດ້ເດີນທາງໄປຫາພໍ່ບ່າວສິງເປັນຄັ້ງແລກໆຫັ້ນແຫຼະເນາະ. ກໍບໍ່ຮູ້ວ່າໜ້າຕາລາວເປັນຈັ່ງໃດ. ເຊິ່ງມາມື້ນີ້ກໍປາລົດກໍຄ່ອນຂ້າງຈະວຶ່ນວັ່ນວຶ່ນວັ່ນນະພີ່ນ້ອງເອີຍ ເພາະວ່າເພິ່ນນະຈະເດີນທາງໄປງານພະທາດພະນົມເນາະພີ່ນ້ອງເນາະ. ເພາະວ່າເສັ້ນທາງເສັ້ນນີ້ມັນເປັນເສັ້ນທາງໄປນະຄອນພະນົມນັ້ນແຫຼະ ເວົ້າງ່າຍໆກໍໄດ້ເນາະ. ເຊິ່ງແມ່ນວ່າບ່າວແອນກໍເຄີຍໄປບຸນນະຄອນພະນົມນະເທື່ອໜຶ່ງເນາະພີ່ນ້ອງເນາະ ກໍຄ່ອນຂ້າງຈະ ໂອ້ ມ່ວນເນາະພີ່ນ້ອງ ຄົນກໍຄ່ອນຂ້າງຈະຫຼາຍ ຫຼາຍໆ ຂອງຢູ່ຂອງກິນນີ້ຫຼາຍ. ປີນີ້ກໍຄືຊິບໍ່ໄດ້ໄປດອກພີ່ນ້ອງເອີຍ ບໍ່ມີເງິນມີຄຳເນາະ. ຄັນໄປກໍຖ້າຖາມວ່າໃຊ້ເງິນຫຼາຍບໍ່ ກໍບໍ່ຫຼາຍປານໃດດອກພີ່ນ້ອງ ແຕ່ຢ່າງໜ້ອຍກໍມີເງິນຕິດຖົງຕິດໄຖໄປກໍໂອເຄ. ແຕ່ວ່າອັນນີ້ມີເງິນເລັກໆນ້ອຍໆ ມັນກໍບໍ່ພໍຊິໄດ້ໄປຫັ້ນແຫຼະ ເວົ້າງ່າຍໆກໍໄດ້. ເອົາ ພີ່ນ້ອງເອີຍ ເພື່ອເປັນການຊັກຊ້າເສຍເວລາ ກໍຈະໄດ້ເດີນທາງໄປຫາພໍ່ບ່າວສິງກ່ອນ ເປັນຄັ້ງແລກໆຫັ້ນແຫຼະ ກໍຈະໄດ້ເຫັນໜ້າຕາທາງພໍ່ເພິ່ນພໍດີແຫຼະ ເວົ້າງ່າຍໆກັນເນາະພີ່ນ້ອງເນາະ. ເອົາ ຄັນຊັ້ນກໍໄປກັນເລີຍ. ເອົາ ຕອນນີ້ກໍເດີນທາງມາຮອດຈອດເຖິງເປັນທີ່ຮຽບຮ້ອຍແລ້ວ ບໍລິເວນທີ່ພໍ່ບ່າວສິງເພິ່ນອາໄສຢູ່ເນາະ. ເຊິ່ງແມ່ນວ່າບ່າວແອນກໍໄດ້ຖາມໄທບ້ານເພິ່ນວ່າ ພໍ່ບ່າວສິງນະມາອາໄສຢູ່ໃນກະຕ໊ອບອັນນີ້ເນາະ. ອັນນີ້ກໍບໍ່ຮູ້ວ່າເປັນເຮືອນລາວບໍ່ ຫຼືວ່າລາວມາອາໄສຢູ່ໃນນີ້ ນັ້ນລະເນາະ ພີ່ນ້ອງເນາະ. ເພາະວ່າໃນບໍລິເວນນີ້ຈະເປັນກະລາລົດເນາະ ພີ່ນ້ອງ. ລົດນີ້ກໍບໍ່ຮູ້ວ່າມັນຕາຍແລ້ວຫຼືບໍ່ເນາະ ພີ່ນ້ອງ, ແຕ່ວ່າມີແຕ່ລົດ ເບິ່ງແດ່ພຸ້ນ ລົດລາກ ເວົ້າງ່າຍໆກັນນະ ພີ່ນ້ອງ. ເບິ່ງແດ່ ມີແຕ່ລົດລາກທັງນັ້ນເລີຍພຸ້ນ ພຸ້ນ ອ້ອມໆ ແຖວນີ້ຈະເປັນລົດລາກເບິດເນາະ ພີ່ນ້ອງ. ກໍບໍ່ຮູ້ວ່າມັນຕາຍຫຼືບໍ່ ຊາທີ່ແນມເບິ່ງກໍວ່າມັນຕາຍແລ້ວບໍ່ຈັກເນາະ ພີ່ນ້ອງເນາະ. ພໍ່ແມ່ພີ່ນ້ອງ FC ກໍຊິໄດ້ເຫັນພ້ອມບ່າວຊິງພ້ອມກັບບ່າວແອນນີ້ແຫຼະ, ບ່າວແອນກໍຊິໄດ້ເຫັນພ້ອມບ່າວຊິງ ພ້ອມກັບພໍ່ແມ່ພີ່ນ້ອງ FC ນັ້ນແຫຼະ. ກໍຍັງບໍ່ຮູ້ວ່າລາວຢູ່ກັນຈັກຄົນອັນນີ້ເນາະ. ດຽວຖ້າລາວມາກ່ອນ ເພາະວ່າພໍດີວ່າລາວໄປຫາຕັດໄມ້ເນາະ, ທາງເມຍລາວໄປນຳໃຫ້ເນາະ ພີ່ນ້ອງເນາະ. ກໍເລີຍວ່າຖ້າລາວກ່ອນເນາະ. ພໍດີວ່ານີ້ແຫຼະ ກໍຊື້ເຂົ້າມາໃຫ້ລາວ ກໍບໍ່ຫຼວງບໍ່ຫຼາຍດອກເນາະ ພີ່ນ້ອງ 5 ກິໂລ ພໍໄດ້ມາຕ້ອນມາຝາກເພິ່ນມາຄັ້ງແລກໆຫັ້ນແຫຼະເນາະ. ເອົາ ກະຊັ້ນກໍລໍຖ້າເພິ່ນມາກ່ອນເດີພີ່ນ້ອງ. ຫັ້ນເດເນາະ ພີ່ນ້ອງ ໄດ້ເຫັນພໍ່ບ່າວຊິງເປັນຄັ້ງແລກໆແລ້ວບາດນີ້. ຫັ້ນເດ ມານີ້ ລາວເປັນຄົນຫູໜວກທາງເມຍລາວວ່າເນາະ. ລາວຢູ່ກັບເມຍສອງຄົນລາວວ່າ. ນີ້ເດ ຕີນກັບບັດ ເອົາ ສະບາຍດີພໍ່ຕູ້. ສະບາຍດີ. ສະບາຍດີ. ເຈົ້າ ຫາກໍໄດ້ເຫັນພໍ່ບ່າວຊິງ. ເຈ້ ນີ້ນະ ມານີ້ ນີ້ລະ. ລາວບໍ່ໄດ້ຍິນບໍ່ແມ່ຕູ້? ບໍ່ໄດ້ຍິນຈັງ. ຊື່ລາວຈັ່ງໃດນີ້ນະ? ຊື່ເວີນ. ພໍ່ຕູ້ເວີນ. ໂອ້ ບໍ່ຢາກຍິນດອກ. ບໍ່ໄດ້ຍິນແລ້ວ. ໂອ້ຍ ແລ້ວແຫຼະ. ໂທ້ ຄັນເວົ້າແລ້ວເວົ້າໃກ້ໆນີ້ລະ. ເບິ່ງໜ້າຕາກ່ອນຊະ ເບິ່ງໜ້າຕາຄັກ ພີ່ນ້ອງເອີຍ ນີ້ເດ້. ໂອ້ ພວກເຮົາບໍ່ດີມັນກໍແລ້ວແຫຼະ. ອໍ ຄົນຕົວເມືອງ ບໍ່ແມ່ນຄົນບ້ານນອກ. ບໍ່ລະຮູ້ ບໍ່ລະຈັກກະໄດ້ຊື່. ອາຍຸຈັກປີແລ້ວ? ອາຍຸຈັກປີແລ້ວ? ໂອ້ 70 ແລ້ວ. 70 ເທົ່າໃດ? ໂອ້ 72 ປີ. 72 ປີ. ໂອ້ ຍັງແຂງແຮງດີຢູ່ບໍ່? ຈັກເທົ່າໃດ ພໍໄດ້ປີ. ອໍ ເທົ່າໃດ ພໍໄດ້ປີແລ້ວ. ມາແລ້ວບໍ່ຢາກເຫັນຫຸງ ມາແລ້ວບໍ່ຢາກເຫັນໃດ ຄູ່ມື້ນີ້ໃດ. ໂອ້ ໂອ້ ໂທລະລູກຕົວເອງກໍຫຼົງ. ຄືມື້ນີ້ຫາຂ້ອຍມາຢ້ຽມມາຢາມເຈົ້າ. ເຈົ້າ. ພໍດີມີຜູ້ໃຫຍ່ໃຈດີ ເພິ່ນວ່າຢາກເຫັນພໍ່ບ່າວຊິງ ໃຫ້ບ່າວແອນນະມາຢ້ຽມມາຢາມເບິ່ງດູວ່າ ໜ້າຕາລາວນະເປັນຈັ່ງໃດ ເພາະວ່າທາງບ່າວແອນນີ້ກໍບໍ່ໄດ້ເຄີຍເຫັນຈັກເທື່ອໃດ ວ່າໜ້າຕາເປັນຈັ່ງໃດ ຫາກໍເຫັນຕອນແລກໆນີ້ແຫຼະ ກັບພໍ່ແມ່ພີ່ນ້ອງ FC ເຫັນພ້ອມກັນເລີຍ. ກໍບໍ່ມີຫຍັງມາຝາກຫຼາຍເດີ. ເຈົ້າ. ມີເຂົ້າ 5 ກິໂລ. ເຂົ້າ 5 ໂລ. 5 ກິໂລມາຝາກ. ເຈົ້າ. ມາແຕ່ທາງໃດອັນນີ້ນະ? ຕັດຟືນ. ມາແຕ່ທາງໃດລາວຖາມ. ຕັດຟືນ. ມາແຕ່ຕັດຟືນ ພີ່ນ້ອງ. ລາວເປັນຄົນຫູໜັກ ລາວບໍ່ຄ່ອຍໄດ້ຍິນ. ໂອ້ຍ ຢາກເຮັດອັນນັ້ນແຫຼະ ເຕົາຫັ້ນແຫຼະ. ດຽວໄປເບິ່ງວຽກລາວແຕ່ລະມື້ກ່ອນວ່າລາວເຮັດຫຍັງຢູ່ໃນນີ້ເນາະ. ອາໄສເຮັດຖ່ານ ອາໄສຊື້ເຂົ້າກິນ ລາວກໍສອງເຖົ້າ. ອັນນີ້ບໍ່ວຽກແຕ່ລະມື້ນະ? ໂອ້ ອັນນີ້ວຽກເນາະ. ໃຊ້ມືບໍ່ຕັດອັນນີ້ນະ? ມືລະຜ່ານ. ເພື່ອຊິຂາດ ອັນນີ້ກໍໃຊ້ມື. ປາດໂທ້ ອັນນີ້ໃຊ້ມືຕັດເອົາເລີຍເນາະ. ມີແຕ່ມືໝົດແຫຼະ. ອໍ ພໍໄດ້ຊື້ໝາກພິກ ໄປໄດ້ແປ້ງນົວເນາະ. ໂດຍ. ຊື້ເຂົ້າ ເວົ້າງ່າຍໆກໍໄດ້ ອາໄສເຮັດຖ່ານ ອາໄສພໍໄດ້ຊື້ເຂົ້າຊື້ນ້ຳກິນເນາະ ພີ່ນ້ອງ ສອງເຖົ້າ. ລູກເຕົ້າກໍໄປທາງໃຜທາງມັນແຫຼະ ມີຄອບຄົວທາງໃຜທາງມັນ ເລີຍຢູ່ສອງເຖົ້າ. ໄດ້ເທື່ອລະຈັກສິບອັນນີ້ນະ? 12. 12 ສອບ. ເຈົ້າບໍ່ເປັນຄົນຂວັດຫຼືວ່າລາວ? ຂ້ອຍນີ້ແຫຼະຂວັດ. ລາວນະເປັນຄົນຕັດຟືນ. ໂດຍ ໂດຍ ນີ້ແຫຼະບ່ອນເພິ່ນເຮັດວຽກເຮັດງານເນາະພີ່ນ້ອງ. ກໍມື້ນີ້ກໍບໍ່ໄດ້ມີຫຍັງຫຼາຍ ກໍພໍດີວ່າມີຜູ້ໃຫຍ່ໃຈດີໃຫ້ມາອັບເດດໃຫ້ເບິ່ງວ່າລາວຢູ່ຈັ່ງໃດ ກິນຈັ່ງໃດຫັ້ນແຫຼະ. ເຮັດຖ່ານ ເຮັດຖ່ານ ພໍໄດ້ຊື້ເຂົ້າຊື້ນ້ຳເນາະ. ອໍ ຄືຊິອຸ່ນລົງໄປລຸ່ມເນາະ. ໂອ້ໂທ້ ບໍ່ມີລົມຊິເຂົ້າ ຮ້ອນຄັກ. ນອນດັງວຶ້ງໆເລີຍເນາະ. ຫຼັງຈາກທີ່ອັນນີ້ກະຊິເອົາລົງບໍ່ບາດນີ້? ເອົາລົງຫັ້ນແຫຼະ. ເຕັມແລ້ວບໍ່ສ່ຳນີ້ກະວ່າ? ຍັງ ຍັງໄປເອົາອີກ. ຍັງໄປເອົາອີກ. ຍັງບໍ່ເຕັມ. ອໍ ເນາະ ແລະໄມ້ນີ້ເປັນໄມ້ຂອງຜູ້ໃດແທ້ອັນນີ້? ໄມ້ ຂອງນາຍນີ້ແຫຼະ. ເພິ່ນວ່າໃຫ້ເຮັດໄດ້ເນາະ. ດິນເພິ່ນຄືຊິຫຼາຍເນາະ. 50 50 ເຮັກຕາ. ປາໂຕ ມັນບໍ່ຮອດໜອງພຸ້ນບໍ່? ທາງເດ້. ມີທາງແວ່ຢູ່ເດ້. ແຖວນີ້ແມ່ນເບິດ. ໂຕ ຕາສະອອນດິນເພິ່ນເນາະ. ໂດຍ ນີ້ແຫຼະພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍ. ອັບເດດໃຫ້ FC ເບິ່ງ. ດຽວຊິຖາມເພິ່ນກ່ອນ ຊື່ຈັ່ງໃດນະ? ຊື່ເວີນ. ພໍ່ໃຫຍ່ເວີນ. ແມ່ໃຫຍ່ຫຍັງນີ້? ໂຮມ. ແມ່ໃຫຍ່ໂຮມ. ປັດຈຸບັນນີ້ຢູ່ກັນຈັກຄົນດຽວນີ້ນະ? ສອງຜົວເມຍນີ້ແຫຼະ. ສອງຜົວເມຍ. ແລະລູກເຕົ້າໄປທາງໃດ? ລູກກໍແຕກຊາຍແຕກຄົວໝົດ ຢູ່ເຮືອນ ໄປສ້າງຄອບຄົວໃຜຄອບຄົວມັນ. ກໍເລີຍມາຢູ່ໃນນີ້ສອງເຖົ້າ. ກໍຄືມາຢູ່ໃນນີ້ນະ ມາຮັບຈ້າງບໍ່ ຫຼືວ່າ ຮັບຈ້າງ ຮັບຈ້າງນີ້ແຫຼະ. ຮັບຈ້າງເພິ່ນນີ້ແຫຼະ. ຮັບຈ້າງເບິ່ງລົດ ລົດເກົ່າໃຫ້ເພິ່ນນີ້ບໍ່? ບໍລິສັດອັນນີ້ນະ ເປັນຂອງໃຜອັນນີ້ນະ? ນາຍເວ. ຂອງຫວຽດບໍ່? ຈັກປີແລ້ວມາຢູ່ໃນນີ້ນະ? ໂອ້ຍ ເຫິງແລ້ວ ມາ 10 ປາຍ. 10 ປາຍ. 12 ປີ 13 ປີແລ້ວ ແຕ່ຢູ່ນຳນ້ອງ. ສະແດງວ່າຢູ່ແຕ່ເຈົ້າຍັງໜຸ່ມພຸ້ນຕິນີ້ນະ. ແລະໃນຄອບຄົວນະ ກໍໄດ້ເຮັດໄຮ່ເຮັດນາຢູ່ບໍ່? ບໍ່ໄດ້ເຮັດ. ບໍ່ໄດ້ເຮັດ. ເຮັດຈັ່ງໃດສາກິນເຂົ້ານີ້? ຊື້ເອົາ. ຊື້. ຫານີ້ແຫຼະ. ຊື້ເທື່ອລະຈັກກິໂລ ເທື່ອໜຶ່ງ? 50 ໂລ. 50 ໂລ. ອໍ 50 ໂລນີ້ກິນໄດ້ຈັກມື້ສອງເຖົ້ານີ້? ໂອ້ ເປັນເດືອນພຸ້ນແຫຼະ. ເປັນເດືອນກໍບໍ່ເບິດບໍ່? ຄັນວ່າລູກເກີດບໍ່ມາ ຍ່າບໍ່ຮອດໄດ໋. ເປັນ 2 ເດືອນ. ຄັນລູກມາແຕ່ໄກກະ ມັນກໍບໍ່ກຸ້ມ. ກໍຄືເຈົ້າກັບພໍ່ບໍ່ຊິງນີ້ ມີລູກນຳກັນຈັກຄົນແມ່ຕູ້? ສອງ. ສອງຄົນ. ໃຫຍ່ເບິດແລ້ວບໍ່? ໂອ້ຍ ໃຫຍ່ໝົດແລ້ວ. ລາວບໍ່ໄດ້ຍິນໄດ໋ພໍ່ບໍ່ຊິງ ພີ່ນ້ອງເອີຍ ລາວບໍ່ໄດ້ຍິນ. ເວລາທີ່ບໍ່ແອນເວົ້ານີ້ ລາວບໍ່ໄດ້ຍິນ ມີແຕ່ທາງແມ່ຕູ້ລາວໄດ້ຍິນ. ມີລູກນຳກັນສອງຄົນ ຕັ້ງແຕ່ຊຸມເຈົ້າອາຍຸຈັກປີເອົາກັນນີ້? ໂອ້ຍ ຂ້ອຍຈົນ 40 ແລ້ວ ເອົາກັນ. 40 ແລ້ວຄືຍັງມີລູກ? ອາຍຸຂ້ອຍ ດຽວນີ້ນະ ໂອ້ຍ 50 ປາຍລະ 56 ລະ. ໂອ້ ແຕ່ຕອນເອົາກັນຫາອາຍຸຍັງໜຸ່ມຢູ່ເນາະ. ຍັງມີລູກເນາະ ພີ່ນ້ອງເນາະ. 40 ປາຍ. ແຕ່ວ່າລູກເຕົ້າຫາອາຍຸຈັກປີແລ້ວຊະ ລູກກັບຫຼານ? ອັນອີໂຕໜຶ່ງກະອາຍຸ 20 ປາຍລະ. 20 ປາຍແລ້ວ. 22. ບັກອ້າຍນັ້ນກະອາຍຸ 17 18 ລະ. ຄັນຜູ້ເອື້ອຍນະໄປສ້າງຄອບຄົວແລ້ວເນາະ. ຍັງແຕ່ຜູ້ນ້ອງ ແຕ່ກໍໄປຢູ່ນຳເອື້ອຍ. ຕາມທຸກຕາມຍາກເຮົາກໍມີນີ້ແຫຼະ ບໍ່ລັກໝູ່ລະພໍ. ຢູ່ໃນນີ້ເນາະ. ວ່າແລ້ວ ຂີ້ລ້າຍງາມກໍເບິ່ງນີ້ແລ້ວ. ລາວເວົ້າຫຍັງອັນນີ້ນະ? ເວົ້າຜູ້ດຽວເລີຍນະ. ລາວຢາກຫຼົງນະບໍ່? ລາວຢາກຫຼົງແລ້ວ. ແຕ່ວ່າຍັງເຮັດຖ່ານໄດ້ເນາະ. ຢູ່ໃໝ່ກໍຢູ່ກັບຂ້ອຍນີ້ແຫຼະ. ເອົາຫຍັງ ເອົາຫຍັງ? ລໍ້ ອັນນີ້ລໍ້. ໃສ່ລໍ້ມາ ມາເຮັດຖ່ານນີ້. ຂາຍໄດ້ເທື່ອລະຈັກບາດ ຈັກພັນ? ອັນນັ້ນ ສອບໜຶ່ງກະ 40. ສອບລະ 40. ສອບປູນໄດ໋. ສອບປູນ ສອບລະ 40. ພໍ່ຕູ້ ພໍ່ຕູ້ ຮະ ເພິ່ນເອີ້ນ. ເຈົ້າ. ລູກຊາຍບໍ່ໄດ້ມາຫາບໍ່ ບ່າວສິງນະ? ບ່າວສິງບໍ່ໄດ້ມາຫາບໍ່? ບໍ່ເຫັນກັນ. ຈັກປີແລ້ວບໍ່ໄດ້ເຫັນກັນນະ? ໂອ້ຍ ເຫັນ ໂອ້ 2-3 ປີແລ້ວ. ບໍ່ເມີ ໃຫ້ລອງເລົ່າສູ່ຟັງດູ. ໂຕກເຕັນ ອຸ້ມຄອງຕັກແມ່ໄຟ. ລະປະກັນແຕ່ ລູກ ບັດລູກຂ້ອຍບັກຜູ້ນີ້ ບັກຜູ້ເສຍນີ້ ລູກກົກຂ້ອຍ ແຕ່ໄປຂາຍ. ຫຶ? ເອົາໄປຂາຍລູກມັນ ເອົາໄປຂາຍຢູ່ທາດ. ເຈົ້າເອົາລູກໄປຂາຍຢູ່ທາດ? ບໍ່ ເມຍລາວ ບັກຜູ້ກົກຂ້ອຍ. ບັກໂຕເສຍ ອ້າຍບັກສິງນີ້. ແຕ່ລະປະທຳອິດ. ຄືເມຍເຈົ້ານີ້ເປັນຄົນໄທບໍ່? ຄົນລາວ ຫຼືຄົນລາວ? ຄົນລາວ. ເມຍບ້ານນີ້ແຫຼະ ຄົນລາວ ບ້ານບົວໄຂນີ້ແຫຼະ. ເອົາບ້ານບົວໄຂນະສັງ. ນັ້ນແຫຼະວ່າ ຄືເບິ່ງເນາະ ລູກຖິ້ມໝົດອີນ້ອຍນີ້. ເອົ້າ ລູກຜົວເກົ່າລະສອງຄົນ. ຄືເຈົ້າກັບແມ່ ໂອ້ ບໍ່ຊິງແຕ່ກ່ອນໆນະ ມີລູກນຳກັນສອງຄົນ ເຈົ້າກໍຮູ້ບໍ່ວ່າແຕ່ກ່ອນນະເພິ່ນ ພິ່ນມີເຮືອນ. ໂອ້ ມີ ຮູ້ ໄດ້ຮູ້ ຮູ້ຂ່າວບໍ່? ຮູ້ຢູ່. ຮູ້ຢູ່ ຂ້ອຍບໍ່ຊອນ. ເພິ່ນຢູ່ນີ້ເດ້ ເຮືອນນະ ອ້າຍແມ່ເດ້ ກໍຄືເຮືອນນະ ສາວທົງມີມາຢູ່. ຊິວ່າໄດ້ ອັນນີ້ເນາະ ເພິ່ນເຮັດເຮືອນໃຫ້ຄັກແລ້ວກໍຢູ່ກວ່າ ເຮັດ ເພິ່ນເອົາໄກ່ອອກມາແລ້ວກໍລ້ຽງຢູ່. ເສຍຫຍ້ານະໃຫ້ມັນແປນ. ແນວເຈົ້າຢາກເປັນຄົນຫັ້ນນະ ເຈົ້າໄອ້ນີ້ ນີ້ ເອົາເທົ່າລະດອກໄຟ ລູກສາວມາແຕ່ວຽງ ມາແຕ່ຫວຽດນາມ ມັນວ່າຂ້ອຍລັກ. ວ່າໄດ້ ວ່າຂ້ອຍນີ້ລັກ ວ່ານີ້ລັກ ແນວແທ້ໄປຂາຍໃຫ້ໃດ ຂາຍໃຫ້ຕາຍາມນີ້ເດ້. ຂາຍນັ້ນເດ້ ໃຈວ່າໃດ. ໂອ້ຍ ເຈົ້າລະບໍ່ໄດ້ຄິດຈັກດີ. ໂດຍ ຈັກຊິແມ່ນເໝັນຫຍັງພີ່ນ້ອງເອີຍ. ຈັກຈັ່ງວ່າ ດຽວຍ້າຍໄມ້ມາພີ້ປະຕູພີ້ ຍ້າຍມານັ່ງພີ້ ຍ້າຍມານັ່ງພີ້ປະຕູພີ້ ນັ່ງໄມ້ພີ້ ພີ້ ມານັ່ງພີ້ ພີ້ປະຕູພີ້ ມານັ່ງພີ້. ເອົາ ຍ້າຍບ່ອນນັ່ງກ່ອນພີ່ນ້ອງເອີຍ ບາດນີ້. ເອົາ ພີ່ນ້ອງເອີຍ ຍ້າຍບ່ອນນັ່ງ ພີ່ນ້ອງ ມັນຊິແມ່ນເໝັນ ຈັກເໝັນອີ່ຫຍັງ ເລີຍຍ້າຍ ຈະມັນຄາບຫຍັງ ຍ້າຍບ່ອນນັ່ງກ່ອນ. ໂອ້ຍ ເຈົ້າກັບແມ່ບໍ່ສິງນະ ປະກັນແຕ່ອາຍຸຈັກປີນະ? ບໍ່ແມ່ນລະປະ ຂ້ອຍຊິອະທິບາຍສູ່ຟັງ. ບໍ່ແມ່ນປະ ເມຍນະໄປນຳຜູ້ບ່າວ ໄປນຳຜູ້ບ່າວ. ຜູ້ບ່າວຢູ່ໃສນະ? ຜູ້ບ່າວຄົນໄທ. ໄປນຳຜູ້ບ່າວຄົນໄທ. ແຕ່ຢູ່ນຳຂ້ອຍບໍ່ມີລູກ ບັກນີ້ຫັ້ນນະບໍ່ມີ. ໄປເອົາຜົວຢູ່ນຳກຳ ແລ້ວເອົາອີຕາເຄນ ສ່ຽວຂ້ອຍລະບອກ ຂ້ອຍຈັ່ງຮູ້. ຢູ່ທ່າຄໍໝໍພັນນະ ໂຕໄປໃສສ່ຽວ ນຳລູກພຸ້ນແຫຼະ ວ່າໃສນາຍນັ້ນເດ້ ວ່າດຳນາບ້ານໂຕ ວ່າ ໃຜສ່ຽວ ເອົາຜູ້ນັ້ນຜູ້ນີ້ແຫຼະ. ໂອ້ຍ ໂຕບັດນຳຕາຍບໍ່ດຽວນີ້ວ່າ ເອົ້າ ບໍ່ນຳໄດ້ເມຍກູວ່າ ເອົາຜົວລະໄດ້ສ່ຽວ ລູກໂຕຫັ້ນມັນກໍຂາຍແຫຼະດຽວນີ້ວ່າ. ຂາຍຢູ່ໃສ? ຢູ່ທາດຫັ້ນແຫຼະ. ຂາຍ ຂາຍອ້າຍຂອງບ່າວສິງບໍ່? ເອົາຜົວຊ່ຳນີ້ ບັກນັ້ນໄປຂາຍ. ໄດ້ເງິນເທົ່າໃດຂາຍນັ້ນນະ? 1,000 ບໍ່? ຂາຍເທົ່າໃດ? ຂາຍ 2,000 ບາດ. ຂາຍອ້າຍຂອງບ່າວສິງ ຂາຍ 2,000 ບາດ. ຂາຍ 2,000 ບາດ. ລາວລະໄປເອົາ. ແລ້ວບ່າວສິງນີ້ບໍ່ໄດ້ຖືກຂາຍບໍ່? ບັດນີ້ຂ້ອຍໄປເວົ້ານຳພວກຕຳຫຼວດຢູ່ແກ້ງກະເບົານີ້ ຢູ່ດ່ານນີ້ ມັນກໍໂທໄປຫາຕຳຫຼວດຢູ່ທາດ ໂທບອກແມ່ມັນໃຫ້ມາ ແມ່ບໍ່ມາ. ບັດແມ່ເຖົ້າມາ. ບັດນີ້ເຂົາເວົ້າ ບັດນີ້ຕຳຫຼວດເຖົ້າແກ່ໃນບ້ານ ເວົ້າສົ່ງມາລູກລາວຫັ້ນ ເຂົາວ່າເຈົ້າເອົາໄປຂາຍຫັ້ນ. ບໍ່ໄດ້ຂາຍ ບໍ່ໄດ້ຂາຍເດ້ ເຂົາວ່າຢູ່ທາດໄດ້ເດ້. ວ່າສົ່ງຢູ່ດອກວ່າ ຄັນສົ່ງຈັກໂມງ ເຂົາວ່າ. ນັດໂລດ ເຂົາວ່າ. ໃນເທົ່ານັ້ນໂມງ ເທົ່ານີ້ໂມງ 8 ໂມງ 8 ໂມງຂ້ອຍໄປລັດເອົາຢູ່ທ່າດ່ານແກ້ງກະເບົາ. ໂອ້ ມັນກໍແລ່ນມາຫາພໍ່ແລ້ວເນາະ ບັກນັ້ນ. ເວົ້າ ຫຼັງຈາກທີ່ຂາຍແລ້ວໄດ້ກັບຄືນມາເນາະ. ແລະຫຼັງຈາກທີ່ໄດ້ກັບຄືນມາແລ້ວ ເພິ່ນໄປຢູ່ໃສປັດຈຸບັນນີ້ນະ? ໄທພຸ້ນແຫຼະ. ໄປຢູ່ໄທ. ເພິ່ນມີຄອບຄົວແລ້ວບໍ່? ແມ່ນລະບໍ່? ແລ້ວຂ້ອຍເວົ້າຢ່າ ບາດນີ້ຂ້ອຍວ່າ ແລ້ວບໍ່ເອື້ອຍນ້ອງຂອງ ອັນ ນ້ານ້ອຍເຂົາບອກອີນ້ອຍນ້ອຍ ໄປເອົາລະແມ່ ບັກເສັງອັນລູກເຈົ້າຫັ້ນ. ກໍຄືບ່າວສິງນີ້ເພິ່ນເຄີຍໄປຢູ່ໄທນຳແມ່ບໍ່? ອ້າວ ເຂົ້າຄຸກຢູ່ເມືອງໄທ 3 ປີ 6 ເດືອນ. ບໍ່ ແຕ່ເພິ່ນຍັງນ້ອຍຫັ້ນນະ ແຕ່ເພິ່ນຍັງນ້ອຍນະ. ຈັກປີຕອນເພິ່ນໄປນຳແມ່ແຕ່ກ່ອນນະ? ໂອ້ຍ ແຕ່ຍັງນ້ອຍໆ ຕີນແດງໆພຸ້ນ. ອັນໄປຢູ່ນຳແມ່ຫັ້ນນະ? ໂອ້ ຍ ຍັງຄວາງຕັກຢູ່ໄປໄທນະ. ຕີນຍັງແດງໆ ແຕ່ຍັງແດງໆ ເພິ່ນໄປຢູ່ໄທ. ມາໄດ້ລູກຢູ່ເພນຳຂ້ອຍເພແຫຼະ. ລູກວິດແລ້ວກໍໄດ້ 5 ມື້ 6 ມື້ແລ້ວກໍໄປແຫຼະບາດນີ້. ຄວາມໝາຍວ່າແຕ່ກ່ອນນະ ຕອນທ້ອງນະ ໄດ້ມາຄອດຢູ່ນຳເຈົ້າ. ຫຼັງຈາກທີ່ຄອດແລ້ວແຫຼະ ກັບໄປໄທ. ກັບແລ້ວກໍເອົາບ່າວສິງໄປນຳ. ແລ້ວຈັກປີບ່າວສິງກັບມາບາດນີ້ ໃຫຍ່ບາດນີ້? ໂອ້ຍ ຈະຫາໃຫຍ່ ຈະຫາມາໄດ້ 4 ປີ ຫາກໍມານີ້ບໍ່ນີ້ນະ? ໂອ້ ແຕ່ກ່ອນນີ້ລາວຢູ່ໄທເນາະ. ມາແຕ່ໄທ ບາດນີ້ຢູ່ນຳຂ້ອຍນີ້ໄດ້ປີໜຶ່ງ ປີສອງກໍເຂົ້າຄຸກອີກນີ້. ອອກຈາກຄຸກຂ້ອຍບໍ່ເອົາບາດນີ້ ກໍເລີຍໄປຢູ່ເລ່ລ່ອນໄປຊັ້ນເນາະ. ຄືທາງພໍ່ນີ້ຕັດແລ້ວເນາະ ຈາກໂລກນີ້ ບໍ່ຄິດຮອດດີເນາະ. ບໍ່ຄິດຮອດຈັກດີບໍ່ ຕັດເລີຍບໍ່ ວ່າບັກສິງຫັ້ນ. ໂອ້ຍ ຂ້ອຍບໍ່ກ່ຽວ ຈັ່ງວ່າ ຂ້ອຍບໍ່ສົນເລີຍ ແປວ່າເຈົ້າແຈ້ງທາງເຈົ້າໜ້າທີ່ມາແລ້ວເນາະ ຢາກໄປໃສໄປ ຂ້ອຍວ່າ ຂ້ອຍມອບໃຫ້ເຈົ້າໜ້າທີ່ໝົດ ແບບວ່າທາງລາວກໍແບບວ່າບໍ່ກຸ້ມແລ້ວເນາະ ພີ່ນ້ອງເນາະ ເຫັນບໍ່ ພວກສອງຄົນນະ ຈັກໄປທາງໃດດຽວນີ້ ໃຜນະ ລູກຜົວເກົ່າລະ ຫຼືເມືອຢູ່ນຳພໍ່ພຸ້ນບໍ່ ນາກອຍພຸ້ນບໍ່ ຫຼືໃດໄປຈັກ ບັກໂທນກັບບັກນ້ອຍຫັ້ນ ສະແດງວ່າກ່ອນ ເຈົ້າ ໂອ້ ໃຫຍ່ແລ້ວໃດ ກ່ອນລາວຈະມາເອົາເຈົ້ານີ້ ລາວມີລູກກັບມາກ່ອນແລ້ວເນາະ ແລ້ວມາເອົາກັບເຈົ້ານີ້ກໍໄດ້ສອງ ໂອ້ ນັ້ນແຫຼະ ໂດຍ ໂດຍ ວ່າ ປະຫວັດຂອງມັນ ຂ້ອຍເວົ້າຢູ່ ມັນອອກເປັນອັນນີ້ໄດ໋ ພວກນີ້ໄດ໋ ເຫັນບໍ່ ເມຍຕາວາດກໍຄືກັນ ລູກເຕັມເຮືອນເລີຍ ເຈັດແປດຄົນ ເກົ້າຄົນ ໄດ້ໂຕນໄປແຕ່ຜູ້ບ່າວ ອັນນັ້ນເດ້ ລູກຕາວາດ ເມຍຕາວາດເດ້ ໂອ້ ຂ້ອຍວ່າຕັ້ງຢາກເປັນນີ້ ພວກນີ້ ຕອນແມ່ ອັນນີ້ກໍຄືກັນ ຕອນແມ່ບໍ່ຊິງໂຕນນຳຜູ້ບ່າວ ເຈົ້າບໍ່ໄດ້ໄປນຳບໍ່? ຮະ ສັງຍິນເບິ່ງເຂົາຖາມພຸ້ນ ໄດ້ບໍ່? ແມ່ບັກຊິງໄປນຳຜູ້ບ່າວ ເຈົ້າບໍ່ໄດ້ໄປນຳບໍ່? ບໍ່ໄດ້ ອ້າວ ຢ້ານວ່າຄິດຮອດເນາະ ໂອ້ຍ ບໍ່ຊອໄປໂລດ ເຂົາວ່າ ບໍ່ແມ່ນເຈົ້າມີຜູ້ສາວໃໝ່ ບໍ່? ບໍ່ໄດ້ເມຍກໍຢ່າເສຍ ຂ້ອຍວ່າ ເຊົາລ້ຽງລູກຜູ້ດຽວລະຢ່າ ແຕ່ ມັນມີຈັກເມຍແລ້ວລະເອົາ ຈັ່ງມາເອົາຂ້ອຍ ເຈົ້າໄດ້ຈັກເມຍກ່ອນທີ່ມາເອົາລາວບັດນີ້? ເຈົ້າໄດ້ຈັກເມຍແລ້ວ ຈັ່ງມາເອົາຂ້ອຍນີ້? ຜູ້ເກົ່ານີ້ ປາດໂທ້ ເກົ້າຄົນ ໂພດແທ້ອັນນີ້ ຄຳທະຫານນີ້ລູກ ເອົາຢູ່ຊຽງຂວາງຜູ້ໜຶ່ງນີ້.